ບັນດາຜູ້ນຳຈາກເພື່ອນບ້ານຂອງ ສປປ ລາວ ບໍ່ວ່າຈະຫວຽດນາມ ແລະ ຈີນ ໄດ້ສົ່ງສານຊົມເຊີຍເລຂາທິການໃຫຍ່ພັກປະຊາຊົນປະຕິວັດລາວສະໄໝທີ 12. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງຂອງຜູ້ນຳຈາກເພື່ອນບ້ານຂອງເຮົາ ບໍ່ວ່າຈະຫວຽດນາມ ຫຼືວ່າ ສປ ຈີນ ໄດ້ສົ່ງສານຊົມເຊີຍເລຂາທິການໃຫຍ່ພັກປະຊາຊົນປະຕິວັດລາວ ໃນສະໄໝທີ 12 ເນາະ, ເຊິ່ງວ່າມີການເລືອກຕັ້ງ ແລະ ກໍຈົບໄປແລ້ວ, ເຊິ່ງວ່າຈະມີການສະເຫຼີມສະຫຼອງໃນຕອນແລງຂອງມື້ນີ້ ຢູ່ທີ່ສະໜາມກິລາຫຼັກ 16. ທ່ານໃດທີ່ວ່າສະດວກກໍສາມາດເຂົ້າໄປເບິ່ງ, ທ່ານໃດທີ່ວ່າບໍ່ສະດວກໄປກໍສາມາດຕິດຕາມຜ່ານໄລຟ໌ສົດໄດ້, ເຊິ່ງລາຍການຂອງເຮົາກໍຈະພະຍາຍາມດຶງເອົາລິງເນາະ ແລ້ວກໍມາໃຫ້ທ່ານຜູ້ຊົມໄດ້ເບິ່ງນຳກັນ. ຄືທຳອິດເນາະ, ສະຫາຍຕົ້ນເລີ່ມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ໄດ້ສົ່ງສານຊົມເຊີຍເລຂາທິການໃຫຍ່ພັກປະຊາຊົນປະຕິວັດລາວສະໄໝທີ 12 ເຊິ່ງວ່າເນື້ອໃນຂອງຂ່າວໄດ້ມາຈາກແຟນເພຈໜັງສືພິມລາວພັດທະນາ. ສະຫາຍຕົ້ນເລີ່ມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ໄດ້ສົ່ງສານຊົມເຊີຍສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວສະໄໝທີ 12. ເນື້ອໃນສານໄດ້ລະບຸວ່າ ເນື່ອງໃນໂອກາດທີ່ສະຫາຍໄດ້ຮັບຄວາມໄວ້ວາງໃຈເລືອກຕັ້ງເປັນເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວສະໄໝທີ 12 ຕາງໜ້າຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ, ຂ້າພະເຈົ້າຂໍສົ່ງຄຳອວຍພອນໄຊ ແລະ ຊົມເຊີຍຢ່າງສຸດໃຈມາຍັງສະຫາຍ ທອງລຸນ ສີສຸລິດ. ສິ່ງດັ່ງກ່າວເປັນການຮັບຮູ້ຂອງພັກລັດ ແລະ ປະຊາຊົນຕໍ່ກັບການປະກອບສ່ວນອັນໃຫຍ່ຫຼວງ, ສະຕິປັນຍາ ແລະ ກະຄວາມມຸ່ງມາດປາດຖະໜາຂອງສະຫາຍ ຕະຫຼອດໄລຍະທີ່ຜ່ານມາ, ຄວາມຕັ້ງໃຈ, ຄວາມໄວ້ວາງໃຈສູງຂອງທົ່ວພັກ, ທົ່ວປວງຊົນລາວທີ່ມີຕໍ່ສະຫາຍ ໄດ້ສະແດງໃຫ້ເຫັນເຖິງຄວາມເຊື່ອໝັ້ນຢ່າງໜັກແໜ້ນ ໃນການນຳພາອັນສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ ບົນເສັ້ນທາງແຫ່ງການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ຂ້າພະເຈົ້າສຸດທີ່ປີຕິຊົມຊື່ນ ແລະ ກະຊົມເຊີຍຢ່າງຈິງໃຈຕໍ່ກັບຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ໂດຍສະເພາະກໍແມ່ນການປະດິດຄິດສ້າງໃນການວາງແຜນບັນດາວິໄສທັດ, ຍຸດທະສາດ ແລະ ກະເປົ້າໝາຍໜ້າທີ່ສຳຄັນ ເຊິ່ງພັກວາງອອກໃຫ້ແກ່ພາລະກິດການພັດທະນາໄລຍະຍາວຂອງ ສປປ ລາວ ໃນຕໍ່ໜ້າ. ຂ້າພະເຈົ້າມີຄວາມເຊື່ອໝັ້ນວ່າ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ແລະ ບົດບາດອັນສຳຄັນຂອງສະຫາຍທົ່ວພັກ, ທົ່ວປວງຊົນລາວ, ແນ່ນອນຈະບັນລຸບັນດາເປົ້າໝາຍທີ່ກອງປະຊຸມໃຫຍ່ຄັ້ງທີ 12 ໄດ້ວາງອອກ, ສ້າງປະເທດລາວສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ ແລະ ວັດທະນາຖາວອນ. ສາຍພົວພັນທີ່ມີມູນເຊື້ອອັນດີງາມ, ຄວາມສະໜິດສະໜົມໃກ້ຊິດ, ບໍລິສຸດຜຸດຜ່ອງ ລະຫວ່າງປະຊາຊົນສອງຊາດລາວ ແລະ ຫວຽດນາມ, ໂດຍແມ່ນປະທານ ໂຮຈິມິນ ແລະ ປະທານ ໄກສອນ ພົມວິຫານ ແລະ ປະທານ ສຸພານຸວົງ ເປັນຜູ້ກໍ່ຕັ້ງ, ອອກແຮງເພີ່ມພູນຄູນສ້າງ ພາຍໃຕ້ການນຳພາຂອງພັກຄອມມູນິດຫວຽດນາມ, ພັກປະຊາຊົນປະຕິວັດລາວ ຕະຫຼອດໄລຍະເສັ້ນທາງປະຫວັດສາດ ໄດ້ກາຍເປັນມໍລະດົກອັນລ້ຳຄ່າຂອງສອງຊາດ ແລະ ກາຍເປັນປາກົດການ ແລະ ກົດເກນການພັດທະນາລວມຂອງສອງປະເທດ ບົນເສັ້ນທາງການພັດທະນາປະເທດຊາດໃຫ້ວັດທະນາຖາວອນ, ປະຊາຊົນກິນອີ່ມນຸ່ງອຸ່ນ ແລະ ມີຄວາມຜາສຸກ. ຂ້າພະເຈົ້າເຊື່ອວ່າ ໃນຖານະຕຳແໜ່ງອັນສູງສົ່ງຂອງຕົນ, ສະຫາຍຈະສືບຕໍ່ມີການປະກອບສ່ວນສຳຄັນເຂົ້າໃນການເພີ່ມທະວີ ແລະ ພັດທະນາສາຍພົວພັນພິເສດລາວ-ຫວຽດນາມໃຫ້ເຂັ້ມແຂງຍິ່ງໆຂຶ້ນ ເພື່ອຜົນປະໂຫຍດ ແລະ ຄວາມປາດຖະໜາຂອງປະຊາຊົນສອງຊາດ. ເນື່ອງໃນໂອກາດນີ້, ຂ້າພະເຈົ້າຂໍອວຍພອນໃຫ້ສະຫາຍສືບຕໍ່ຍາດໄດ້ຜົນສຳເລັດທຸກປະການໃນໜ້າທີ່ອັນສູງສົ່ງຂອງຕົນ, ສືບຕໍ່ປະກອບສ່ວນອັນໃຫຍ່ຫຼວງເຂົ້າໃນພາລະກິດປະຕິວັດອັນສະຫງ່າລາສີຂອງພັກ, ລັດ ແລະ ປະຊາຊົນລາວ, ພ້ອມກັບບັນດາສະຫາຍການນຳ ແລະ ປະຊາຊົນລາວ-ຫວຽດນາມ ສືບຕໍ່ເພີ່ມພູນຄູນສ້າງ, ເຮັດໃຫ້ສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດຫວຽດນາມ-ລາວ ນັບມື້ເລິກເຊິ່ງຍິ່ງໆຂຶ້ນ. ຂ້າພະເຈົ້າຫວັງຢ່າງຍິ່ງວ່າຈະໄດ້ຕ້ອນຮັບສະຫາຍໄປຢ້ຽມຢາມ ສສ ຫວຽດນາມໃນໄວໆນີ້ ເພື່ອພວກເຮົາຈະໄດ້ຮ່ວມກັນປຶກສາຫາລືບັນດາຍຸດທະສາດ ແລະ ການກຳນົດບັນດາທິດທາງໃຫຍ່ໃຫ້ແກ່ການພັດທະນາອັນຈົບງາມໃນອະດີດຂອງການພົວພັນຫຸ້ນສ່ວນຍຸດທະສາດລະຫວ່າງສອງປະເທດ. ໃນໂອກາດປີໃໝ່ສາກົນ 2026 ຂໍອວຍພອນໃຫ້ສະຫາຍຈົ່ງມີສຸຂະພາບແຂງແຮງ, ມີຄວາມຜາສຸກ ແລະ ປະສົບຜົນສຳເລັດໃນໜ້າທີ່ອັນສູງສົ່ງຂອງຕົນ. ອັນນີ້ກໍຄືເນື້ອໃນທັງໝົດຂອງສານເນາະ ທີ່ວ່າສົ່ງມາຈາກສະຫາຍຕົ້ນເລີ່ມ ເລຂາທິການໃຫຍ່ພັກຄອມມູນິດຫວຽດນາມ ກໍຄືຜູ້ນຳສູງສຸດຂອງຫວຽດນາມ ສົ່ງສານມາຍິນດີ ແລະ ກໍອວຍພອນໃຫ້ກັບສະຫາຍ ທອງລຸນ ສີສຸລິດ ທີ່ເປັນປະທານປະເທດອີກໜຶ່ງສະໄໝເນາະ, ເຊິ່ງວ່າອັນນີ້ເປັນບ້ານໃກ້ ຮືອນຄຽງ ທີ່ສະແດງຄວາມຍິນດີກັບຜົນສຳເລັດຂອງຜູ້ນຳລາວ. ແລະ ຕໍ່ມາອີກໜຶ່ງຜູ້ນຳກໍຄືສະຫາຍ ສີຈິ້ນຜິງ ຜູ້ນຳຂອງຈີນ ສົ່ງສານອວຍພອນຄືກັນ ໃຫ້ແກ່ພະນະທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ພັກປະຊາຊົນປະຕິວັດລາວສະໄໝທີ 12. ເນື້ອໃນໄດ້ມາຈາກແຟນເພຈຄວາມສະຫງົບ. ເນື້ອໃນຂອງໂທລະເລກ ຫຼືວ່າສານອວຍພອນຊົມເຊີຍໄດ້ລະບຸວ່າ ຂ້າພະເຈົ້າຮູ້ສຶກປີຕິຊົມຊື່ນເປັນຢ່າງຍິ່ງທີ່ໄດ້ຮັບຊາບວ່າສະຫາຍໄດ້ຮັບການເລືອກຕັ້ງເປັນເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວອີກສະໄໝໜຶ່ງ. ຂ້າພະເຈົ້າຂໍຕາງໜ້າຄະນະກຳມະການສູນກາງພັກຄອມມິວນິດຈີນ ແລະ ໃນນາມສ່ວນຕົວ ສະແດງຄວາມຊົມເຊີຍຢ່າງສຸດໃຈ ແລະ ສົ່ງຄຳຢ້ຽມຢາມຖາມຂ່າວຢ່າງຈິງໃຈມາຍັງສະຫາຍ ແລະ ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວສະໄໝທີ 12. ນັບແຕ່ກອງປະຊຸມໃຫຍ່ຄັ້ງທີ 11 ເປັນຕົ້ນມາ, ສູນກາງພັກປະຊາຊົນປະຕິວັດລາວ ໄດ້ສາມັກຄີ ແລະ ນຳພາປະຊາຊົນຕັ້ງໜ້າສະແຫວງຫາເສັ້ນທາງພັດທະນາເສດຖະກິດສັງຄົມນິຍົມ ທີ່ສອດຄ່ອງກັບສະພາບຕົວຈິງຂອງປະເທດຂອງຕົນ, ຜ່ານຜ່າຄວາມຫຍຸ້ງຍາກນານາປະການ ແລະ ກ້າວໄປໜ້າຢ່າງໜັກແໜ້ນ, ຍາດໄດ້ຜົນສຳເລັດທີ່ສຳຄັນຢ່າງໃຫຍ່ຫຼວງໃນການກໍ່ສ້າງພັກ, ການພັດທະນາເສດຖະກິດ, ການປັບປຸງຊີວິດການເປັນຢູ່ຂອງປະຊາຊົນ, ການພົວພັນກັບຕ່າງປະເທດ ແລະ ອື່ນໆ. ຜົນສຳເລັດຂອງການດຳເນີນກອງປະຊຸມຄັ້ງທີ 12 ຂອງພັກປະຊາຊົນປະຕິວັດລາວຄັ້ງນີ້ ແມ່ນມີຄວາມໝາຍຄວາມສຳຄັນຕໍ່ກັບການສືບທອດພາລະກິດຜ່ານມາ ແລະ ກ້າວເຂົ້າສູ່ອະນາຄົດໃໝ່ໃນການພັດທະນາພາລະກິດຂອງພັກ ແລະ ພາລະກິດຂອງສັງຄົມນິຍົມຂອງປະເທດຊາດ. ຂ້າພະເຈົ້າເຊື່ອໝັ້ນວ່າ ພາຍໃຕ້ການນຳພາຢ່າງເຂັ້ມແຂງຂອງຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ໂດຍມີສະຫາຍເລຂາທິການໃຫຍ່ເປັນແກນກາງນັ້ນ, ພັກ ແລະ ປະຊາຊົນລາວຈະສາມັກຄີເປັນຈິດໜຶ່ງໃຈດຽວ, ຮ່ວມກັນສູ້ຊົນເພື່ອບັນລຸເປົ້າໝາຍ ແລະ ໜ້າທີ່ວຽກງານຕ່າງໆ ທີ່ກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວວາງອອກ, ສ້າງໂສມໜ້າໃໝ່ໃຫ້ແກ່ພາລະກິດສັງຄົມນິຍົມ ແລະ ສປປ ລາວ ຢ່າງບໍ່ຢຸດຢັ້ງ ແລະ ກ້າວໄປສູ່ເປົ້າໝາຍສູ້ຊົນຮອດປີ 2055 ເຊິ່ງເປັນປີທີ່ພັກປະຊາຊົນປະຕິວັດລາວໄດ້ຮັບການສ້າງຕັ້ງຂຶ້ນຄົບຮອບ 100 ປີ. ປະເທດຈີນ ແລະ ປະເທດລາວ ເປັນປະເທດສັງຄົມນິຍົມບ້ານໃກ້ເຮືອນຄຽງ ທີ່ມີສາຍພູສາຍນ້ຳຕິດຈອດກັນ. ໃນຊຸມປີທີ່ຜ່ານມາ, ພາຍໃຕ້ຄວາມພະຍາຍາມຮ່ວມຂອງສອງຝ່າຍ, ສາຍພົວພັນຈີນ-ລາວໄດ້ກ້າວເຂົ້າສູ່ໄລຍະທີ່ດີທີ່ສຸດໃນປະຫວັດສາດ, ການສ້າງຄູ່ຮ່ວມຊະຕາກຳລະຫວ່າງລາວ ແລະ ຈີນ ທີ່ມີຄວາມໝາຍຍຸດທະສາດ ໄດ້ກ້າວເຂົ້າສູ່ລວງເລິກຢ່າງບໍ່ຢຸດຢັ້ງ ແລະ ໄດ້ຮັບຜົນສຳເລັດຢ່າງຫຼວງຫຼາຍ. ໃນສະພາບການໃໝ່ທີ່ສະຖານະການຢູ່ປະເທດອ້ອມຂ້າງ ແລະ ສະຖານະການຂອງໂລກມີການພົວພັນ ແລະ ການກະທົບກັນຢ່າງເລິກເຊິ່ງ, ຂ້າພະເຈົ້າຍິນດີຮ່ວມກັບສະຫາຍເລຂາທິການໃຫຍ່ ເພີ່ມທະວີການນຳພາດ້ານຍຸດທະສາດຕໍ່ສາຍພົວພັນຈີນ-ລາວ ແລະ ກະເສີມຂະຫຍາຍມິດຕະພາບອັນເປັນມູນເຊື້ອຂອງສອງຝ່າຍ, ລົງເລິກການແລກປ່ຽນບົດຮຽນໃນການຄຸ້ມຄອງພັກ ແລະ ບໍລິຫານລັດ, ເປີດກວ້າງການຮ່ວມມືທີ່ເປັນຮູບປະທຳໃນຂົງເຂດຕ່າງໆ ເພື່ອຊຸກຍູ້ໃຫ້ການສ້າງຄູ່ຮ່ວມຊະຕາກຳລາວ-ຈີນ ກ້າວໄປສູ່ມາດຕະຖານສູງ, ຄຸນນະພາບສູງ ແລະ ລະດັບສູງຢ່າງບໍ່ຢຸດຢັ້ງ, ສ້າງຄວາມຜາສຸກໃຫ້ແກ່ປະຊາຊົນສອງຊາດ ແລະ ຮັບໃຊ້ການພັດທະນາພາລະກິດສັງຄົມນິຍົມຂອງແຕ່ລະປະເທດໃຫ້ດີຂຶ້ນກວ່າເກົ່າ. ປະກອບສ່ວນອັນໃໝ່ເຂົ້າໃນການຊຸກຍູ້ສັນຕິພາບ, ສະຖຽນລະພາບ ແລະ ການພັດທະນາເພື່ອການຈະເລີນຮຸ່ງເຮືອງຂອງພາກພື້ນ ແລະ ທົ່ວໂລກ. ຂໍອວຍພອນໃຫ້ສະຫາຍເລຂາທິການໃຫຍ່ຈົ່ງປະສົບຜົນສຳເລັດອັນໃຫຍ່ຫຼວງກວ່າເກົ່າ ໃນພາລະກິດທີ່ອັນສູງສົ່ງຂອງຕົນ. ອັນນີ້ກໍຄືເນື້ອໃນທັງໝົດຂອງສານທີ່ສະແດງຄວາມຍິນດີ ແລະ ກໍຄຳອວຍພອນຈາກພະນະທ່ານ ສີຈິ້ນຜິງ ຜູ້ນຳສູງສຸດຂອງ ສປ ຈີນ ເນາະ ທີ່ວ່າໄດ້ອວຍພອນທ່ານ ທອງລຸນ ສີສຸລິດ ທີ່ວ່າໄດ້ເປັນປະທານປະເທດອີກຄັ້ງໜຶ່ງເນາະ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ທ່ານໃດທີ່ມັກດື່ມເຫຼົ້າດື່ມເບຍໜັກໆ ຢ່າລືມປົກປ້ອງຕັບ ແລະ ຟື້ນຟູເຊວຕັບແບບເລັ່ງດ່ວນ ດ້ວຍຜະລິດຕະພັນ ດີພລັສ ໂຕນີ້ແກ້ເມົາຄ້າງໃນໂຕ ມີເກັບເງິນປາຍທາງ. ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍຍະລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.